ບາດນີ້ ບໍ່ໄດ້ຫຼຸບທຶນບາດນີ້ເດ້. ທາງເຈົ້າສາວ ບາດນີ້ເຈົ້າສາວຫອມແກ້ມທາງເຈົ້າບ່າວ. ເລຫອມແກ້ມເຈົ້າບ່າວ ຫອມແກ້ມຜົວເດ້ ຫອມແກ້ມຜົວ ຫອມແກ້ມຜົວ. ເອົາເຕັມມານີ້ກ່ອນ. ໃນມື້ນີ້ ເຊິ່ງເປັນງານປະຫວັດສາດຂອງເມືອງພຽງພວກເຮົາ ເວົ້າລວມເວົ້າສະເພາະແມ່ນບ້ານໂພນທອງພວກເຮົາ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ຄູ່ບ່າວສາວພວກເຮົາ ຄືດັ່ງພວກເຮົາເຄີຍຮູ້ແລ້ວ ຜ່ານມາກໍພຽງແຕ່ວ່າໄດ້ຍິນຂ່າວໆ ບໍ່ທັນເປັນທາງການ. ໃນມື້ນີ້ກໍເປັນທາງການພິເສດ ແມ່ນທາງເມືອງເພິ່ນກໍໄດ້ຊຸກຍູ້ ອຸ້ມຊູຊ່ວຍເຫຼືອ ຈົນເກີດງານໃນມື້ນີ້. ອັນນີ້ເປັນພິເສດ ພິເສດ. ມາທ່ານຜູ້ຊົມ ຕໍ່ມານັ້ນ ເຈົ້າບ່າວສາວກຽມຈະມາເຂົ້າງານລ້ຽງແລ້ວ. ເອີ ເຈົ້າບ່າວຂອງສາວລີນີ້ ໜຸ່ມລາວ. ສາວລີ ສະບາຍດີລູກ. ເອີ ສາວຕ້ອງເລື່ອງ ໄປນັ່ງພຸ້ນ ນັ່ງໂຊນພຸ້ນເອົາ ເຈົ້າໄປນັ່ງໜ້າເວທີພຸ້ນ. ສາວລີໄປນັ່ງໜ້າເວທີພຸ້ນເດີ. ຕິດພໍ່ຕິດເຈົ້າບ່າວເຈົ້າສາວເດີມື້ນີ້ນະ. ພະເອກນາງເອກແມ່ນບ່າວໄລກັບສາວລີ. ພວກເຈົ້າພາກັນນັ່ງໂຕະນີ້ເດີ. ທີມງານ ເອີ ພາເມຍນັ່ງນີ້ ພາເມຍນັ່ງນີ້ກ່ອນ ພາເມຍນັ່ງນີ້ກ່ອນ ໄປເຂົ້າປະກາດ ເຮົາໄປຟ້ອນ ແລ້ວຄ່ອຍໄປຟ້ອນເດີ. ນັ່ງນີ້ກ່ອນ. ເຈົ້າບ່າວສາວ ໂອ້ ງານໃຫຍ່ເລີຍທຸກຄົນ ມີລາບ ແກງ ອັນນີ້ອ້າຍແກ້ວມາໃຫ້ເດີ ເອື້ອຍບີຝາກມາໃຫ້ ມາຊ່ອຍງານດອງ. ເອີ ອັນນີ້ຊ່ອຍເພິ່ນຢູ່. ຄົນເລີ່ມເຂົ້າມາປະຈຳທີ່. ເອົາ ນັ່ງກິນເຂົ້າກ່ອນແມ່. ເອົາ ຟ້ອນແລ້ວກ່ອນກໍໄດ້. ເອົາ ລາວຟ້ອນກ່ອນ ລາວກຳລັງມ່ວນ. ປາເຄັ່ງເດ. ເອີ ເພິ່ນມາ ມາ ມາ. ໄປ ຄຳນ້ອຍ ຊອກບ່ອນນັ່ງ ນັ່ງພັກ ນັ່ງໃສກໍໄດ້ ນັ່ງພຸ້ນກໍໄດ້ ໄປ. ໄປຫານັ່ງນຳເມຍເພິ່ນໄປ ນັ່ງນຳເມຍເພິ່ນ. ໃກ້ເມຍບໍ່ໄດ້ເດ້ ເມຍຄຶດຮອດເດ້ເຈົ້ານະ. ລູກເຂົ້າມານັ່ງກັນພີ້ກໍໄດ້. ແຍ່ໄປແຍ່ມານີ້ເອົາ. ເອີ ໂອ້ ແຂກກໍມາເຕັມເນາະ. ນີ້ໂຕະເຮົານີ້ ໂຕະຈອງ. ກິນກ່ອນ ແລ້ວຄ່ອຍຟ້ອນນຳຫຼັງ. ເອົາ ຢ່າໄປຫັ້ນນະລູກ ນັ່ງນຳ. ນັ່ງໃສ? ອາ ຢາກນັ່ງໃສ? ນັ່ງນີ້ນີ້ ນັ່ງໄໝ? ມານັ່ງເທື່ອ. ໃຫ້ມັນລອດກິນເຂົ້ານີ້. ໂອ້ ລອດນ້ອຍນະ. ເອົາປ້ອນເຂົ້າລູກເດ້. ນີ້ ກິນໝາກແຕງນີ້ ລອດ. ເອົາ ຈັບປ້ອນເຂົ້າລູກ. ນີ້ ຍົກກໍກິນເຂົ້າເລີຍ ຍົກອັນນີ້. ກິນໄໝ? ພາລູກກິນຮະ. ລະອອກເລາະເຂົ້າຢູ່ດອກ. ເປັນຄຸນນະພາບ ກຽມບັນເລງ. ໂອ້ ມີອັນນ່າ ບ່ອນຕຳບັກຫຸ່ງຢູ່ນີ້ໄດ໋ເນາະ. ມີໝ່ອງຕຳບັກຫຸ່ງ. ເສັ້ນບັກຫຸ່ງນະ ອາຍະບັກກະຫຼາຍ. ໂອ້ ຈະໄດ້ບ່ວງມາສົດ. ພໍ່ບໍ່ເຖິງເນີ ຢືນເຖິງດຽວເດີ. ຕອນນີ້ກໍພໍດີເວລາ 12 ໂມງພໍດີ ທານເຂົ້າທ່ຽງ. ໂອເຄ ດຽວ ບັນຍາກາດໂດຍລວມກໍຊິມີເທົ່ານີ້ແຫຼະ. ກໍອະນຸຍາດຮຽນເຊີນເນາະ ບັດນີ້ຖືວ່າໄດ້ເວລາແລ້ວເນາະ ອະນຸຍາດເຊີນທັງເຈົ້າບ່າວເຈົ້າສາວ ພ້ອມດ້ວຍທັງເຈົ້າພໍ່ລູກຕາເນາະ. ເອົາໂລດໄດ໋ ໄປ ໃຫ້ກຽດຢູ່ກາງເວທີເນາະ ໂອກາດນີ້ເນາະ. ດຽວຂ້ອຍນີ້ນອນເດີນກິນເຂົ້າແລ້ວເນາະ ເຂົາເຈົ້າຫາງເຄາະກິນຮຽບຮ້ອຍແລ້ວແຫຼະ ກໍນອນ. ທັງສອງຝັ່ງສອງຝ່າຍ ທ່ຽງແລ້ວກໍບໍ່ສົນ ກາງເວທີເນາະ. ປະຕິບັດຕາມຮີດຄອງປະເພນີເທົ່ານັ້ນ. ເອົາວິທີໃໝ່ເດີ ອັນນີ້ເດີ ໄດ້ໄປຊະບໍ່ໄດ້ນີ້ ສາວລີ ກິນເຂົ້າແລ້ວຕິ ກິນແລ້ວ ເຂົາເຈົ້າເຂົ້າອາລາມໃຫ້ກິນແລ້ວ. ເອົາ ຍັງເດີ ຍັງເດີ ເຈົ້າຄຸນລຸງຕາເຮົາເນາະ. ເອົາແມ່ນ້ອງເອີຍ. ເອົາເບິດແລ້ວບໍ່ນີ້? ເອົາ ຍັງໄຟສາຍ ເອົາ ໄຟສາຍຢູ່ໃສນະ? ນ້ອງນົກຢູ່ໃສເນາະ? ນ້ອງນົກ ນ້ອງນົກຫວາ? ນ້ອງນົກ ສາວນົກເນາະ. ເອົາ ຢູ່ຈອກຈັ່ງໃດເນາະ? ນ້ອງສາວນົກເດີ ໃຫ້ກຽດຂຶ້ນສູ່ກັບເວທີ. ເອົາ ຫຍັບມາມໍ່ກັນໂລດ. ມັນຫ່າງກັນໂພດ ມັນບໍ່ງາມເດ້ເນາະ. ເວົ້າບຸນແມ່ນບໍ່ແມ່ນ ອັນນີ້ຄືຝ່າຍເຈົ້າສາວຢູ່ຫວາ? ລົງແລ້ວ. ດຽວໆ ລະບາດນີ້ ອີກໜ້ອຍ FC ເພິ່ນຊິທວງແນ່. ໂອ້ ຄືມາຢືນບໍ່ຖືກບ່ອນແທ້ເນາະ. ເຈົ້າ ເອົາ ຮຽນເຊີນທາງຕາງໜ້າເນາະ ທາງຕາງໜ້າ ທາງເຈົ້າຄຸນລຸງຕາ ທັງສອງກ້ຳສອງຝ່າຍ ໃຫ້ກຽດມີຄຳເຫັນຕໍ່ພິທີເຮົາເນາະ ໃນງານສ້າງຄອບຄົວໃໝ່ ລະຫວ່າງສາວລີກັບທາງອ້າຍບ່າວຫຍັງເນາະນີ້? ໄລ ບ່າວທອງໄລແນ່. ກໍມື້ນີ້ຖືວ່າເປັນມື້ເລີກງາມຍາມດີ ມື້ສີວັນຊອບ ມື້ປະກອບຄວາມງາມ 9 ໂມງເຊົ້າມື້ນີ້ເພິ່ນກະທາງອຳນາດການປົກຄອງ ການຈັດຕັ້ງເພິ່ນກະໄດ້ເຮັດພິທີສຸມາລາຂວັນ ຜູກຄໍຕໍ່ແຂນໃຫ້ຄູ່ສ້າງຄອບຄົວໃໝ່ເນາະ ກະເສັດສິ້ນເປັນທີ່ຮຽບຮ້ອຍແລ້ວ. ແລະ ມາໂອກາດນີ້ ກະສະຖານທີ່ແຫ່ງນີ້ກະຈະເປັນພິທີເນາະ ໃຫ້ທາງຄູ່ສ້າງຄອບຄົວໃໝ່. ຈັ່ງຊັ້ນອະນຸຍາດຮຽນເຊີນທາງຕາງໜ້າເນາະ ຕາງໜ້າຂອງເຈົ້າຄຸນລຸງຕາທັງສອງກ້ຳສອງຝ່າຍມີຄຳເຫັນເນາະ. ຂໍອະນຸຍາດທ່ານແຂກຜູ້ມີກຽດທັງຫຼາຍ, ມື້ນີ້ກໍສຸດທີ່ພາກພູມໃຈເປັນຢ່າງຍິ່ງ ທີ່ມີງານພິເສດເກີດຂຶ້ນໃນມື້ນີ້ ເຊິ່ງເປັນງານປະຫວັດສາດຂອງເມືອງພຽງພວກເຮົາ, ເວົ້າລວມເວົ້າສະເພາະແມ່ນບ້ານໂພນທອງພວກເຮົາ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ຄູ່ບ່າວສາວພວກເຮົາ ຄືດັ່ງພວກເຮົາເຄີຍຮູ້ແລ້ວ ຜ່ານມາກໍພຽງແຕ່ວ່າໄດ້ຍິນຂ່າວໆ ບໍ່ທັນເປັນທາງການ. ໃນມື້ນີ້ກໍເປັນທາງການພິເສດ ແມ່ນທາງເມືອງເພິ່ນກໍໄດ້ຊຸກຍູ້ ອຸ້ມຊູຊ່ວຍເຫຼືອຈົນເກີດງານໃນມື້ນີ້. ອັນນີ້ເປັນພິເສດ ພິເສດ. ຂ້າພະເຈົ້າຂໍອະນຸຍາດຕາງໜ້າເຈົ້າພາບທັງສອງກ້ຳສອງຝ່າຍ ເປີດງານພິທີໃນມື້ນີ້. ກ່ອນອື່ນ ຮຽນທ່ານ ທະວົນ ທຳມະວົງ ປະທານແນວລາວສ້າງຊາດເມືອງພຽງ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານ ພັນໂທ ພັນ ພົນສຸກ ຫົວໜ້າ ປກສ ກຸ່ມບ້ານໂພນສະອາດ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານ ອະລຸນ ມິ່ງບຸບຜາ ຫົວໜ້າຖະແຫຼງຂ່າວວັດທະນະທຳເມືອງພຽງ ທີ່ເຄົາລົບຢ່າງສູງ. ຮຽນທ່ານ ໜູນ້ອຍ ສາລິກາ ຮອງຫ້ອງການພາຍໃນເມືອງພຽງ ທີ່ເຄົາລົບນັບຖື. ຮຽນທ່ານ ແຟງ ສີບຸນເຮືອງ ເລຂາພັກບ້ານ ນາຍບ້ານບ້ານໂພນທອງ ທີ່ເຄົາລົບນັບຖືຢ່າງສູງ. ຮຽນເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ. ຮຽນທ່ານແຂກຜູ້ມີກຽດທີ່ເຄົາລົບນັບຖືຢ່າງສູງ. ມື້ນີ້ເປັນມື້ງາມຍາມດີ ທີ່ພວກເຮົາໄດ້ພ້ອມກັນຮ່າງຫາກະກຽມ ຈຶ່ງໄດ້ເກີດງານໃນມື້ນີ້. ພິເສດ ພິເສດ ພວກເຮົາ ສິ່ງທີ່ບໍ່ເຄີຍຮູ້ ບໍ່ເຄີຍເຫັນ ມື້ນີ້ກໍເປັນບຸນວາສະໜາທີ່ພວກເຮົາໄດ້ພົບພໍ້ ໄດ້ເຂົ້າຮ່ວມຈັດງານສິລິມົງຄຸນໃຫ້ແກ່ຄູ່ບ່າວສາວ ລະຫວ່າງທ້າວທອງໄລ ແລະ ນາງລີ. ເຊິ່ງໃນນີ້ພວກຂ້າພະເຈົ້າ ເຈົ້າພາບທັງສອງຝ່າຍກໍບໍ່ມີຫຍັງ ມີວັດຖຸປັດໄຈຈຳນວນໜຶ່ງ ເພື່ອເປັນພະເຂົ້າສາມັກຄີ ຈັດເປັນກຽດໃຫ້ທ່ານແຂກຜູ້ມີກຽດທັງຫຼາຍເຂົ້າຮ່ວມຮັບປະທານອາຫານ ແລະ ກະມ່ວນ ວນຊື່ນນຳພວກຂ້າພະເຈົ້າຈົນເຖິງເວລານາທີອັນສຸດທ້າຍ. ຂໍໃຫ້ພວກທ່ານເດີນທາງກັບເຮືອນຊານຂອງບັນດາທ່ານດ້ວຍຄວາມປອດໄພ. ຂໍຂອບໃຈ. ຂໍສຽງຕົບມືແດ່ເດີ. ຍິນດີ ຜູ້ຕາມຄວາມໝາຍມື້ນີ້ເນາະ. ໃຫ້ທາງເຈົ້າພາບເພິ່ນພັກຜ່ອນໜ້ອຍໜຶ່ງເນາະ ກັບແກ້ມ ຮັບປະທານອາຫານທ່ຽງນະ. ມອບໃຫ້ທາງຜູ້ສ້າງຄອບຄົວໃໝ່ ແລະ ລະມຸກສາມັກຄີກັນເລີຍເນາະ. ເອົາ ຈັດດີໆເດີ. ເອົາ ໃຫ້ທາງເຈົ້າບ່າວເຈົ້າສາວເພິ່ນໄດ້ລະມຸກສາມັກຄີກັນກ່ອນເນາະ ແລ້ວພວກເຮົາຈະຖ່າຍ. ໄດ້ແລ້ວບັດນີ້. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົງດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຕ່າງຄິດຊ່ວຍເຕີມເຕີມສາ ເພື່ອເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ຈົ້າສາວເດີ ເພິ່ນຢາກໄດ້ພາບງາມໆ ຈະໄດ້ເນາະ. ອະນຸຍາດທາງເຈົ້າບ່າວຫອມແກ້ມທາງເຈົ້າສາວກັນກ່ອນເນາະ. ເອົາ ນັບໜຶ່ງ ນັບສອງ ນັບເດີ ນັບສາມ ເອົາ ເຈົ້າບ່າວຫອມແກ້ມ ສອງເບື້ອງ ສອງເບື້ອງ. ດຽວ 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 ຮະ ຍັງເກັບພາບບໍ່ໄດ້ຈ້ະ. ຍັງບໍ່ໄດ້ ກຳໄລແລ້ວແມ່. ເອົາ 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 ຫອມເຕັມ ຫອມເຕັມ ເຈົ້າບ່າວຫອມ ຈົວະ ງາມໆ ລະອຽດບາດນີ້ ບາດນີ້ ບໍ່ໄດ້ຫຼຸບທຶນກັນບາດນີ້ເດ້. ທາງເຈົ້າສາວ ບາດນີ້ເຈົ້າສາວຫອມແກ້ມທາງເຈົ້າບ່າວ. ເລ ຫອມແກ້ມເຈົ້າບ່າວ ຫອມແກ້ມຜົວເດ້ ຫອມແກ້ມຜົວ ຫອມແກ້ມຜົວ. ເອົາເຕັມບາດນີ້ກ່ອນ. ຄັກບໍ່ບາດນີ້? ເອົາເຕັມບາດໜຶ່ງ ເອົາເຕັມບາດໜຶ່ງ ສາລີ. ໂດນໆ ຫອມຫຼາຍບໍ່ໄດ້ ເພິ່ນວ່ານ້ຳມັນຍ້ອຍ ເພິ່ນ ນ້ຳຫອມ. ໂອ້ ມາແທ້ມື້ແລງນີ້. ເອົາ ຂໍສຽງຕົບມືໜ້ອຍໜຶ່ງເນາະ ສຳລັບພາບງາມໆ ເດີນີ້ເດີ. ສຸດຍອດເລີຍ. ເອົາ ຈົບກັນໄປກ່ອນເນາະ ແລ້ວພົບກັນຄລິບຕໍ່ໄປ. ຄລິບນີ້ຊິລາກ່ອນ.